ເອົາ ພໍດີແລ້ວ ດຽວອັນນີ້ກ່ອນ ມີກັບໄຂ່ ແຕ່ວ່ານ້ຳມັນບໍ່ມີຊ້ຳ. ເອົາລະ ຫາເອົານ້ຳມັນເດີ. ໂດຍ. ໂອ້ ເຂົ້າຄັກຢູ່ກົບເນາະ. ເອົາໄລ່ກົບມາເສັ້ນໄວ້ກ່ອນ. ເຮັດຫຍັງກິນຕຳກິນນີ້ນະ? ຕຳໝາກເຜັດ. ເຮັດຫຍັງກິນ? ບໍ່ໄດ້ເຮັດຫຍັງ ຕຳໃຫ້ ຕຳຊື່ໆ ຖ້າເຮົາເຮັດກິນມັນບໍ່ແຊບ. ພີ່ນ້ອງເນາະ ບໍ່ໄດ້ເຂົ້າມາໜຶ່ງມື້ ຫຼືວ່າໜຶ່ງວັນ. ເປີດພາບມາບັດນີ້ລົດປ້າເນາະ ບໍ່ຈັກທໍ່ ບໍ່ຈັກດິນບລັອກ ບໍ່ຈັກເຫຼັກ ບໍ່ຈັກເສົາ ສ້ວມເນາະ. ຕາມມາຢູ່ໃຕ້ຕາລ່າງຖົນເຮືອນກໍແມ່ນເປັນປູນ. ໂອ້ຍເນາະ ເອົາ ຄັນຕັ້ງຢູ່ນີ້ໜ້າຈະແມ່ນຂອງທາງນ້ອງຫຼອກແຄແນ່ນອນເນາະ ພີ່ນ້ອງເນາະ. ໂອ້ຍ ເອົາ ດີໃຈນຳນ້ອງເພິ່ນເດີ ບັດນີ້ພີ່ນ້ອງເນາະ. ສຳລັບທາງຄອບຄົວຂອງທາງນ້ອງຫຼອກແຄເນາະ ພີ່ນ້ອງເນາະ ທີ່ເຮົາຕິດຕາມ ແລ້ວກະເບິ່ງນຳກັນເນາະ ແລ້ວກະທາງພີ່ນ້ອງ FC ເຮົາ ທາງປ້າລຸງກໍຢາກໃຫ້ມີເນາະ ເພາະວ່າໜຶ່ງມານີ້ຫ້ອງນ້ຳຫ້ອງໃນນີ້ ໂອ້ ມັນສຳຄັນເລີຍພີ່ນ້ອງເນາະ ຖືວ່າສຳຄັນທີ່ສຸດເລີຍແຫຼະເນາະ ຄັນຊິເວົ້າກະ ແລ່ນເຂົ້າປ່າເຂົ້າດົງນີ້ມັນຍາກລຳບາກເນາະ ພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ຍິນດີກັບທາງນ້ອງເພິ່ນ ແຕ່ວ່າມື້ນີ້ທາງນ້ອງເພິ່ນນີ້ບໍ່ຢູ່ພີ່ນ້ອງເອີຍ ຄືວ່າໄດ້ຍິນວ່າໄປສັກເຂົ້າ ສັກເຂົ້າຢູ່ໄຮ່ທີ່ວ່າ ທີ່ບໍ່ຊຽງໄປຖ່າຍທຳຕອນນັ້ນລະພີ່ນ້ອງເອີຍເນາະ. ເອົາ ກະສຽງກົບສຽງຫຍັງແອດໆຢູ່ນີ້ກະແມ່ນຕໍ່ຈາກເຮືອນຂອງທາງນ້ອງໃຈດີເດີ ບາດນີ້ພີ່ນ້ອງເນາະ. ດຽວມາເບິ່ງມາພູດມາຄຸຍນຳກັນເນາະ ເປັນມື້ແລກແຮກໝານ ທັງອັນໄອ້ຊ່າງທີມງານເພິ່ນມາພ້ອມດຳເນີນການເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະເພີ່ມເຕີມ ກະກ່ອນອື່ນເນາະ ກະຂໍໂທດຂໍອະໄພທາງ FC ເຮົານຳຫຼາຍໆເນາະ ທີ່ມີຄອມເມັນໜຶ່ງພີ່ນ້ອງເອີຍເນາະ. ຄອມເມັນທີ່ວ່າຕັ້ງແຕ່ບໍ່ຊຽງຂາກັບພຸ້ນແຫຼະພີ່ນ້ອງເອີຍເນາະ ເພິ່ນຢາກໃຫ້ທາງບໍ່ຊຽງນີ້ເຂົ້າໄປຢ້ຽມໄປຢາມເຂດຂອງທາງນ້ອງພອນ ນ້ອງພອນ ນ້ອງພອນສອງພອນນັ້ນແຫຼະພີ່ນ້ອງເນາະ ເອື້ອຍກັບນ້ອງຢູ່ບ້ານສະທຶມໃຫຍ່ແຫຼະພີ່ນ້ອງ ຢູ່ຂຶ້ນກັບເມືອງພະລານໄຊ ທີ່ວ່າເຂົ້າໄປຂ້າງໃນເລິກໆແດ່ແຫຼະພີ່ນ້ອງເນາະ ທີ່ວ່າມັນມີຂົວແລ້ວກໍປ່ຽວແດ່ແຫຼະພີ່ນ້ອງ. ເຂດນັ້ນບໍ່ຊຽງບໍ່ໄດ້ເຂົ້ານານແລ້ວພີ່ນ້ອງ ຕັ້ງແຕ່ຊ່ວງລຳໄຮ່ລຳນາປີທີ່ແລ້ວເນາະ ຄັນຊິເວົ້າກະ ເພາະວ່າມີແຕ່ທີມງານເຂົ້າໄປເນາະ. ຫຼັກໆເລີຍກະລ່າສຸດກະມີແຕ່ທາງລຸງນວດເນາະ ພີ່ນ້ອງເອີຍເນາະ ເຂົ້າໄປຢ້ຽມຢາມຖາມຂ່າວປະຄັບປະຄອງເນາະ. ແຕ່ວ່າທາງ FC ເພິ່ນວ່າຢາກໃຫ້ເຂົ້າໄປຢ້ຽມຢາມຖາມຂ່າວແດ່ ກະຍັງບໍ່ໄດ້ເຂົ້າໄປດອກເນາະ ພີ່ນ້ອງເນາະ ເພາະວ່າເຮົາຂຶ້ນມາເຊໂປນເດ້. ຂໍໂທດຂໍອະໄພຫຼາຍໆເດີເນາະ. ກັບໜຶ່ງມາກະທາງຄອບຄົວທາງນ້ອງເພິ່ນກະຖືວ່າມີຄົບເບິດເກືອບຫຼາຍສິ່ງຫຼາຍຢ່າງແລ້ວເນາະ ພີ່ນ້ອງເນາະ ທີ່ຜູ້ໃຫຍ່ຊົດຊ່ອຍມາ ບໍ່ວ່າຊິເປັນເຮືອນເປັນຊານ ຮ້ານຄ້າຮ້ານຂາຍເນາະ ກໍວ່າ ໂອ້ ກໍວ່າຫຼາຍຢ່າງເຕີບແລ້ວລະພີ່ນ້ອງເນາະ. ກໍເລີຍທີມງານເຮົາກໍບໍ່ໄດ້ເຂົ້າພີ່ນ້ອງ ມີແຕ່ວ່າໝູນວຽນເນາະ ໄປຊ່ອຍເຫຼືອທາງຄອບຄົວໃໝ່ນຳນັ້ນແຫຼະພີ່ນ້ອງເອີຍ ສະຫຼັບກັນໄປນຳເນາະ. ກໍເລີຍບໍ່ໄດ້ເຂົ້າໄປທາງອັນພໍ່ນ້ອງປຽວກັບພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆເນາະ ພີ່ນ້ອງເນາະ. ເອົາລະເນາະ ດຽວມາເບິ່ງກ່ອນບາດນີ້ເນາະ ລອບໆ ກຳລັງກົບໄມ້ກົບຕອກຢູ່ພີ່ນ້ອງເອີຍ. ທາງນ້ອງ ເຮືອນນ້ອງໃຈດີເນາະ ກຳລັງເລີ່ມເກີດຂຶ້ນແລ້ວພີ່ນ້ອງເອີຍ ກຳລັງແຕກໜໍ່ແຕກກິ່ງແລ້ວ. ເນາະ ທາງນ້ອງເພິ່ນນີ້ກະ ໂອ້ ພີ່ນ້ອງເອີຍເນາະ ໄດ້ຍິນວ່າມີທາງໄຟຟ້າອີກເດ້ພີ່ນ້ອງເອີຍ ໄຟຟ້ານີ້ກໍຊິເຂົ້າອີກຢູ່ວ່າຊັ້ນເນາະ. ແຕ່ວ່າເວົ້າເລື່ອງໄຟຟ້ານີ້ ໂອ້ ຊົງຊິໜັກຢູ່ເດ້ນີ້ພີ່ນ້ອງ ລາຄົງລາຄານີ້. ແຕ່ວ່າເຮືອນນ້ອງແຕ່ງຈິງຍັງເກືອບ 30 ລ້ານບໍ່ພີ່ນ້ອງ 30 ລ້ານປາຍບໍ່ຈັກ ເພາະວ່າໄຟນີ້ເຂົາເຈົ້າຕໍ່ມາເປັນໄຟເອກະຊົນເດ້ພີ່ນ້ອງເນາະ. ໄຟເອກະຊົນ ບໍ່ແມ່ນໄຟລັດພີ່ນ້ອງເອີຍ. ມັນກໍເລີຍຢາກແພງແດ່ຈັກໜ້ອຍເນາະ ເນາະ. ໂອ້ ນີ້ແຫຼະບາດນີ້ພີ່ນ້ອງເອີຍ ຂຸດມຸມໃດເຈີໃດເດ້ບາດນີ້ເນາະ ຫ້ອງນ້ຳຫ້ອງໃນທາງນ້ອງເພິ່ນ. ແມ່ນຫຍັງບາດນີ້ ພໍ່ໃຫຍ່ຂາຍຊາລາເປົາ. ເອົາ ທາງນ້ອງເພິ່ນບໍ່ຢູ່ພີ່ນ້ອງເອີຍ ພຸ້ນລະ ດຽວຊ່ວງແລງໆ ຂະນັ້ນກໍຊິເຂົ້າມາສະແດງຄວາມຍິນດີກັບທາງນ້ອງເພິ່ນເນາະ ທາງນ້ອງດອກແຄ ຕົວໄປປູກເຂົ້າ ລຳເຂົ້າຢູ່ພຸ້ນແຫຼະພີ່ນ້ອງເອີຍ. ເນາະ ຄັກແລ້ວນີ້ ເອົາ ຢູ່ດີມີແຮງ ສະບາຍດີ. ເອົາລົດເບືອພຸ້ນແຫຼະກິນນີ້ ບຸກເຂົ້າໄປໃນສວນເຈົ້າພຸ້ນລະ ໄປກັບປະຕູ ໃຫ້ປະຕູພາໄປ. ໂອ້ ດີແລ້ວ ບາດນີ້ມາຢູ່ນີ້ເຈົ້ານີ້ເນາະ. ໂດຍ ດີໆ ພີ່ນ້ອງເນາະ ພໍ່ນ້ອງປູນາ ເປັນລູກມືຊ່ອຍກັນ ອີກຫຼາຍລອກໄມ້ກັນເນາະ ກົບ. ແຕ່ວ່າຮ້ອນແດດຍັງວ່າເອົານັ້ນຝັງ ແລ້ວກໍເອົາຜ້າບັດຫັ້ນເນາະ. ໂດຍ ຜ້າບັດຕົວນັ້ນເຮັດມຸງເອົາ ມ້າງເອົາມາເຮັດມຸງກົບເອົາ ຍັງບໍ່ຮ້ອນແດດ. ໂອ້ຍ ເອົາ ກຳລັງເລີ່ມກົບແລ້ວພີ່ນ້ອງເອີຍ. ເອົາ ດີນາເດີ ມື້ແລກແຮງໝານເດ້ມື້ນີ້ເນາະ. ເອົາ ໄດ້ຢູ່ດອກເນາະ ອັນນຳກັນສາມຄົນບໍ່? ແມ່ນ. ອັນຄັນວ່າມັນແດດນະ ຊຸມເຈົ້າເອົາໄມ້ຕັງຕົວນັ້ນກໍໄດ້ເດີ ເອົາມາຝັງຫຼັກ ແລ້ວກໍດຶງມາເຮັດໃນນີ້ເນາະ ມັນຈັ່ງສະບາຍ ມັນຈັ່ງບໍ່ຮ້ອນບໍ່ລົນ. ໂອ້ ເນາະ ຄັກແລ້ວນີ້ພີ່ນ້ອງເອີຍ ກໍຊິໄລ່ກົບໄປເລີຍໄດ້ນີ້ເນາະ. ທຳແບບສີ່ຫ້າມື້ ເອົາມື້ນີ້ ຄັນຢາກຍໍ ເອົາໂຕມັນສັ້ນໆກ່ອນ. ອໍ ຄັນຊິຍໍ ຄັນວ່າປະມານຍັງທິດໜຶ່ງ ຫົກມັດກ່ອນ. ໂດຍ ທຳຢູ່ດອກ ຕັ້ງນີ້ນະ. ຄັນວ່າຊິຍໍນີ້ກໍເອົາຕໍໄມ້ສຳຄັນກ່ອນເນາະ ໄວໆ. ໂອ້ ແມ່ນນັ້ນແຫຼະເນາະ. ແບບວ່າປະມານຍັງທິດປາຍບໍ່ ທິດໜຶ່ງບໍ່ ກໍ ຈັ່ງໄລ່ໄປເລີຍໂລດເນາະ. ໄລ່ໄປເລີຍ. ຈັ່ງວ່າລອງຈັດແຈງເບິ່ງທາງພຸ້ນລະ ອາຈານພຸ້ນລະ ໃຫ້ເພິ່ນມື້ດີມື້ງາມເນາະ. ຍົກຍໍມື້ໃດກໍລອງເບິ່ງພີ່ນ້ອງເອີຍ ເອົາມື້ໃດກໍ ໂຕ ເອົາເນາະ. ຊິບໍ່ຕົກຢູ່ບໍ່ຝົນມື້ນີ້ກໍເນາະ? ຝົນກໍຕົກບ່ອຍຊ່ຳເດ້ຊ່ວງນີ້ກະ. ເພາະວ່າໄມ້ນີ້ງາມຢູ່ເນາະ. ງາມ ມັນຄື ໄມ້ອັນຄ້າຍໆຄືໄມ້ຍາງຊ່ຳເນາະ ເຮົາວ່າເນື້ອມັນ ງາມ ຄັກຢູ່. ເຮົາກົບນີ້ກໍແຕກຈາກເນາະ. ມັນບໍ່ມີດິນ ມັນແຫ້ງ ມັນແຫ້ງ ແລ້ວກໍມັນກໍຊິບໍ່ແພ້ອັນກົບເນາະ. ໂອ້ ເນາະ ທາງຊ່າງເພິ່ນມີອັນນີ້ຢູ່ນີ້ເນາະ. ດຽວເມືອຊິເອົາໝາກຈົກມາເກ່ຍກ່ອນຊະ ມາເກ່ຍນຳກ່ອນ. ເອົາ ຫັ້ນແຫຼະ ຕາມອັດທະຍາໄສເດີຊ່າງເດີ. ເມື່ອຍກໍພາກັນນັ່ງໂລດໄດ໋. ແລ້ວແຕ່ຊ່າງນະ. ຊ່າງຢູ່ພັກ ຮ້ອນ ຮ້ອນກັນ ພາກັນນັ່ງໂລດໄດ໋ເນາະ ບໍ່ບັງຄັບໄດ໋ ຮ້ອນແຮງ. ອັນເຮືອນຢູ່ພຸ້ນນະ ຮຽບຮ້ອຍແລ້ວບໍ່ ຫຼັງໃຫຍ່ ໆ? ຍັງຢູ່ ຍັງບໍ່ທັນແລ້ວບໍ່? ຍັງ ອໍ ຍັງບໍ່ທັນແລ້ວ ແຕ່ວ່າເຮົາຍ້ອນເວລາຊ່ວງນີ້ລະ ເຮົາຄາຢາກຊັກເຂົ້າໄຮ່ແດ່ ໃຫ້ເພິ່ນມາເຮັດຢູ່ພີ້ກ່ອນ. ດຶງມາພີ້ນຳເນາະ. ເພິ່ນຊັກເຂົ້າໄຮ່ຮຽບຮ້ອຍແລ້ວ. ໂດຍ ແມ່ນລະ ຊ່ອຍກັນນຳເນາະ ດຶງເທົ່ານີ້ນຳ. ມັນແຫ້ງແລ້ວເນາະ ຄັກຢູ່ນີ້ ກົກກະແຕກຈາກ ງ່າຍຢູ່ດອກ. ບຸກໄປຮອດສວນເລີຍກີ້ນີ້. ແມ່ນ. ບອກແລ້ວວ່າ ຖ້າຢູ່ເຮືອນເດີລູກເດີ. ລາວຊວນໄປ ໄປ. ລາວບໍ່ຢູ່ກັບ ຢ້ານບໍ່ມີເວລາເຂົ້າໄປແດ່ ໂອ້ຍ ໃຫ້ທາງປະຕູລາວຂຶ້ນລົດພາໄປເລີຍ ບຸກຈົນໝ່ອງປູກເຂົ້າພຸ້ນແຫຼະ. ໂອ້ ເຂົ້າຄັກຢູ່ກົບເນາະ. ໄດ້ກົບໄມ້ເສັ້ນໄວ້ກ່ອນ ໄມ້ 48 ກັນ ຊ່ຳຮອດໄມ້ໜ້າ 10 ພີ່ນ້ອງເນາະ. ປ້າ ເບິ່ງເຮັດຄັກອີ່ຫຼີນີ້ເນາະ. ອັນນີ້ໄມ້ໜ້າ 10 ແຂງ 5 ຍາວ 4 ລຽບລຽງໄວ້. ໄປ ດຽວຫັ້ນແຫຼະພີ່ນ້ອງ ຊ່າງເພິ່ນມາດຳເນີນການ ແລ້ວກະຊິຍໍໄວໆນີ້ບໍ່ເນາະ ຫຼືວ່າເອົາເດືອນນີ້ບໍ່ ຫຼືວ່າເດືອນໜ້າພີ່ນ້ອງເນາະ. ດຽວຖາມເບິ່ງທາງອາຈານກ່ອນພີ່ນ້ອງເນາະ. ຊິໄດ້ພູດຄຸຍໄດ້ແຈ້ງພີ່ແຈ້ງນ້ອງນຳກັນແຫຼະພີ່ນ້ອງເອີຍເນາະ. ເນາະ ນີ້ໃຫ້ເພິ່ນກົບໄປກ່ອນພີ່ນ້ອງເອີຍ. ຊ່ວງແລງມານີ້ກໍຈະໄດ້ຫຼາຍຢູ່ດອກເນາະ ໄລ່ກົບໄປ. ເສົານີ້ກໍຍັງບໍ່ທັນໄດ້ກົບຢູ່ ຢູ່ໃນພຸ້ນແຫຼະເນາະ. ຮ້ອນແຮງ ເນາະ. ຖາມທາງເຈົ້າຂອງເຮືອນກ່ອນເນາະ. ໂອ້ຍ ບໍ່ຄ່ອຍມີເວລາຖາມທາງນ້ອງເພິ່ນພີ່ນ້ອງເອີຍ ມີແຕ່ສ່ວນຫຼາຍກໍທາງຜູ້ເປັນແມ່ເນາະ. ເພາະນ້ອງເພິ່ນບໍ່ຄ່ອຍວ່າງເນາະ. ເປັນຈັ່ງໃດມື້ນີ້ເນາະ? ຮຽບຮ້ອຍແລ້ວ. ເອົາ ໜີບໄມກ່ອນ. ໃສແມ່ເຈົ້າໄປໃສຊະລະ? ໄປນັ້ນ ໄປໄຮ່ສາລາ ໄປ ປູກເຂົ້າ. ແຕ່ຂ້ອຍບໍ່ ປູກເຂົ້າຢູ່ນີ້ບໍ່? ໂດຍ. ແຕ່ຂ້ອຍຄືລືມຕະຫຼອດວ່າເຂົາປູກເຂົ້າ. ປູກເຂົ້າຊ່ອຍເຮືອນນ້ອງຫຼໍ່ແຄນີ້ບໍ່? ໂດຍ. ໂອ້ ເອົາ ໄປນັ່ງຢູ່ຮົ່ມພຸ້ນກໍໄດ້. ນັ່ງຢູ່ນີ້ກ່ອນພີ່ນ້ອງ ນັ່ງລົມກັບນ້ອງເພິ່ນກ່ອນ. ເອົາ ເສົານີ້ເຂົາເຈົ້າຍັງບໍ່ທັນໄດ້ອັນນີ້ຢູ່ເນາະ. ເອົາ ດຽວເຮົານັ່ງນຳໄດ້. ຮ້ອນໆໆ ພີ່ນ້ອງເອີຍ. ເຈົ້າຫັນໜ້າມາພີ້ແດ່ລະ ຫັນໜ້າມາພີ້ແດ່ລະ. ໂອເຄ ເອົາ ພໍດີອັນນີ້ແດ່ຈັກໜ້ອຍພີ່ນ້ອງເນາະ. ມື້ໃດບັດນີ້ຍໍນະ ທາງອາຈານບ່ອນບອກແລ້ວບໍ່? ຍັງບໍ່ຮູ້ ຍັງເລືອກມັນຍັງ ຍັງຫາມື້ຢູ່ບໍ່? ຫາມື້ດີມື້ງາມຢູ່ບໍ່? ນີ້ນະ ອັນທາງແມ່ນັ້ນໄປນຳເຂົ້າເນາະ. ໂດຍ. ເອົາ ນ້ອງເຈົ້າເດ້ ໄປໃສຊະນ້ອງເຈົ້າ? ກົງມີ ເອົາ ກົງມີເລີຍເຝົ້າໂຮງງານເລີຍກັບລ້ຽງ. ອໍ ນ້ອງເອົາ ອັນນ່າ ນ້ອງກົງມີ. ໂດຍ. ເອົາແທນ. ໂດຍ. ເອົາ ແຕ່ເກົ່າລາວຄືບໍ່ຢູ່ນ້ອງເຈົ້າ? ແຕ່ເກົ່າລາວ ອັນ ໃຜເອົາຄືບໍ່ຄ່ອຍຢູ່ນຳ? ໃຜ? ນ້ອງເຈົ້ານະ ຄືບໍ່ຄ່ອຍຢູ່ນຳຜູ້ໃດ? ກະລາວຢູ່ກັບກົງມີ ລາວຢູ່ບາງເທື່ອກັບສາວຫຼ້າ ກັບຂ້ອຍ ກັບແມ່ເຖົ້າ ລາວບໍ່ມັກຢູ່. ຢູ່ໄດ້ເນາະ. ຢູ່ໄດ້ກັບກົງມີ. ນີ້ລະ ໄປນຳກັນຫຼາຍຄົນກໍຈັ່ງວຽກງານຈັ່ງອັນນີ້ເນາະ. ທາງແມ່ເຈົ້າກໍໄປຊ່ອຍກໍດີຄືກັນເນາະ ເພາະວ່າທາງນ້ອງຫຼໍ່ແຄລາວກໍ ຫຼືວ່າຊ່ອຍທາງຄອບຄົວເຈົ້າແດ່ເນາະ. ໂດຍ. ເວລາຫຼົບລີ້ນອນໝ່ອງທີ່ຊົນທີ່ເຊົາໃນເຮືອນຊານລ້ານແປ້ນເນາະ ເຮືອນເຊົາຊ່ອຍກັນດີແລ້ວເນາະ. ໜຶ່ງມາກໍເປັນພີ່ນ້ອງກັນແດ່ ເບິ່ງແຍງກັນ. ອັນນັ້ນ ເທີມຮຽນນີ້ນັ້ນ ປິດແລ້ວບໍ່ຢູ່ນີ້ ໂຮງຮຽນນີ້ກະ? ໂອ້ ປິດໄວເນາະ. ໂດຍ. ຖືວ່າປິດໄວ ປິດໄວ. ມັນຍັງຄືສຽງດັງແທ້. ມາຕັ້ງແຕ່ມື້ຂຶ້ນເຮືອນພຸ້ນແຫຼະພີ່ນ້ອງ ເມື່ອວານນີ້ກໍບໍ່ໄດ້ເຂົ້າມາ. ເປັນຈັ່ງໃດຄືບໍ່ປາກບໍ່ເວົ້າແທ້? ອ້າວ ກໍເວົ້າ. ຮະ? ເວົ້າ ຟັງນະ ເວົ້າ. ໂອ້ຍ ເຈົ້າພາບເຮືອນຊານກໍບໍ່ເວົ້າ ບໍ່ປາກບໍ່ຕີງຫຍັງ ມິດຊີດີຢູ່ ຮຽບຮ້ອຍແລ້ວແບບນີ້ ເອີຍເນາະ. ຊິໄດ້ເຮືອນຊານຫຼັງໃຫຍ່ຫຼັງງາມ ມັນກໍບໍ່ເວົ້າບໍ່ຫຍັງເລີຍ ບາດນີ້. ເວົ້າ ຟັງນະ ເວົ້າ ເວົ້າ. ອັນ ເຫັນລະບໍ່ ຊົງຮູບແບບເຮືອນນະ ເຈົ້າເຫັນລະບໍ່? ເຫັນຢູ່ ແຕ່ປ້າບຸນວ່າຖ້າຢາກໄດ້ສີຫຍັງ ກະຢາກໄດ້ແບບສີແບບເຮືອນລະໜ້ອຍ. ບໍ່ແມ່ນເວົ້າຊົງຮູບຮ່າງເຮືອນນະ ເຫັນລະບໍ່? ເອີ ເຫັນຢູ່. ເຫັນລະບໍ່? ງາມຢູ່ບໍ່? ງາມ. ເອີ ງາມສ່ຳໃດ? ງາມທີ່ສຸດ. ໂອ້ຍ ເມື່ອຍເດ້. ອ້າວ ລະວ່າຖາມແລ້ວເນາະ. ເອີ ອ້າວ ງາມສ່ຳໃດ ກໍງາມທີ່ສຸດ. ສີນີ້ກໍຊິເປັນສີໄມ້ຝາເຊລາ ສີແດງເນາະ. ສີນີ້ເດ້ກໍຊິແບບດຽວກັນກັບເຮືອນນ້ອງແຕງຈິງນີ້ແຫຼະນີ້ ສີໄມ້ຝາເຊລາ. ແບບໃດກໍໄດ້ ຖ້າເປັນເຮືອນ. ເອີ ເປັນເຮືອນແລ້ວກໍງາມເນາະ. ໂດຍ. ເອີ ເອົາ ກໍຫັ້ນແຫຼະ ທາງນ້ອງໃຈດີນີ້ກໍຈະມີແຕ່ຕິດຕາມໃນການປຸກສ້າງເນາະ ທາງງົບເຮົານີ້ກໍຈະອັນນີ້ຢູ່ດອກພີ່ນ້ອງເນາະ ເບິ່ງແລ້ວກໍ ຖ້າມີຫຍັງເພີ່ມເຕີມກໍແມ່ນວ່າແຈ້ງນຳກັນອີກເທື່ອໜຶ່ງ. ທາງນ້ອງລຽງເດ້ ລາວບໍ່ໄດ້ອັນນັ້ນບໍ່? ເປັນນີ້ໃດ ນ້ອງລຽງ ເລື່ອງເຮືອນໄດ້ບໍ່ໄດ້ມີບໍ່? ບໍ່. ເອີ ນ້ອງລຽງກໍຢູ່ນຳແມ່ເຖົ້າດຽວນີ້ກໍເນາະ. ໂດຍ. ຕິດຕາມເບິ່ງນຳກັນຫັ້ນລະ ແລ້ວແຕ່ບຸນວາດສະໜາພີ່ນ້ອງເອີຍ ແນວໃດ. ອັນນີ້ກໍທາງຜູ້ໃຫຍ່ທາງນ້ອງແຕງຈິງ ອັນນີ້ກໍເນາະ ເພິ່ນພ່ວງມາພີ້ພີ່ນ້ອງ ຊັ້ນກໍ ໂອ້ ຈັກຊິຈັ່ງໃດແລ້ວ ຈັກຊິໄດ້ເກີດໄວຫຼືເກີດຊ້າກໍຍັງບໍ່ຮູ້ເດ້ນີ້ ໄມ້ນີ້ກໍຊິຫຼອກເບິດແລ້ວນີ້. ນີ້ກໍໄຄແນ່ບາດນີ້ ຊິໄດ້ກົບແລ້ວກໍຊິໄດ້ຍໍ ໜ້າຈະຍໍໄວໆນີ້ແຫຼະ ເບິ່ງແລ້ວພີ່ນ້ອງ ບໍ່ເກີນອັນນີ້ດອກ ເພາະວ່າຊ່າງເພິ່ນກໍມາກົບມາຫຍັງແຫຼະ ຍໍຕັ້ງຂຶ້ນແລ້ວກໍພ້ອມເຮັດເລີຍໂລດແຫຼະ. ເຮືອນໄມ້ມັນໄວຢູ່ດອກ ໄຄກວ່າເຮືອນປູນຢູ່ດອກ. ເຮັດຫຍັງກິນຕຳກິນນີ້ນະ? ຕຳໝາກເຜັດ. ເຮັດຫຍັງກິນ? ບໍ່ໄດ້ເຮັດຫຍັງ ຕຳໃຫ້ ຕຳຊື່ໆ ຖ້າເຮົາເຮັດກິນມັນບໍ່ແຊບ ເຮັດແຈ່ວ. ຕຳຊື່ໆ ຕຳໝາກພິກໄວ້ບໍ່? ຕຳໝາກພິກຂົ້ວໄວ້ເນາະ. ເອີ ຕຳໄວ້ ໂດຍ. ເອົາແຫຼະເນາະ ດີແລ້ວລະເນາະ. ຕຳໄວ້ເຖິງເທື່ອເວລາຢາກກໍຕັກກິນໂລດ ປະສົມເອົາ. ໂອ້ ໄປຊິພ່ວງຢ້ຽມຢາມທັງນ້ອງຫຼອກແຄກໍບໍ່ຢູ່ຊ້ຳພີ່ນ້ອງເອີຍ ລາວໄປນຳເຂົ້າເລີຍ. ອາດຈະເປັນຊ່ວງແລງພຸ້ນແຫຼະ ຈັ່ງຊິມາຫາໃໝ່. ອ່ະ ໂອເຄ ສະຫຼະ ລຸກມາກ່ອນ. ຊິໄປໃສຕໍ່ເຈົ້າບາດນີ້? ກະບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ຢູ່ນີ້ໄດ້ເນາະ. ໂດຍ ເບິ່ງຊ້າງ. ຮະ? ເບິ່ງອັນນັ້ນ. ອໍ ລໍເບິ່ງຊ້າງໄດ້ໄໝ? ເອີ ດີໆໆ ເບິ່ງນີ້ແຫຼະເນາະ. ແລ້ວພີ່ນ້ອງ ຕາມນັ້ນແຫຼະບາດນີ້ເນາະ ກໍບໍ່ມີຫຍັງເວົ້າຫຍັງຖາມພີ່ນ້ອງເອີຍ ມີແຕ່ວ່າເຮົາມາຕິດຕາມເບິ່ງນຳກັນ. ໄປຊັ້ນລະ ວ່າໄປວຽກຕໍ່ກັນເລີຍລະເດີ. ໂດຍ. ເອີ ເອົາ ຢູ່ດີມີແຮງເນາະ. ສະບາຍດີເດີ. ໂອເຄ ໄປຫັ້ນແຫຼະພີ່ນ້ອງເອີຍ. ຈັກຊິຖາມຫຍັງພີ່ນ້ອງເນາະ ກໍຊິເວົ້າກໍມີແຕ່ວ່າເຮົາມາຕິດຕາມເບິ່ງນຳກັນຫັ້ນແຫຼະ ເລື່ອງເຮືອນຊານລານແປ້ນເນາະ. ເສົາກໍມາຄົບແລ້ວ ມີແຕ່ວ່າຫາມື້ດີມື້ງາມຫັ້ນແຫຼະພີ່ນ້ອງເອີຍເນາະ. ຕັ້ງເສົາ ຍົກເສົາຂຶ້ນ. ພີ່ນ້ອງເນາະ ມາຕໍ່ກັນຢູ່ເຮືອນຂອງທາງນ້ອງສອນເດີເນາະ. ຈົບຈາກທາງເຂດຂອງທາງນ້ອງໃຈດີເນາະ. ໄດ້ຫຍັງເດ້ກິນທາງນີ້ເນາະ? ໃຊ່ນະ ໄດ້ຫຍັງກິນ? ປາ ລວກຜັກ. ໂອ້ ດີໃຈ ກິນ. ລວກຜັກຈ້ຳແຈ່ວ ໂອ້ ຄັກຢູ່ເດ້ນີ້ເນາະ. ໃຜກິນນີ້ນະ? ອ້າຍຂ້ອຍ. ອໍ ລາວບໍ່ຄ່ອຍເຂົ້າກ້ອງເນາະ. ບໍ່ແມ່ນຍັງບໍ່ທັນອີ່ມບໍ່ຈັກບໍ່? ອີ່ມແລ້ວບໍ່? ຍັງ. ລາວອີ່ມແລ້ວບໍ່ກິນນີ້? ອີ່ມແລ້ວ. ຫຍຸ້ງຄືກັນແຫຼະນີ້ກັບພີ່ນ້ອງເນາະ ຄັນມາເປີດກ້ອງມັນຍ່າງໜີໂລດ. ໂອ້ ກຳລັງກິນເຂົ້າແຊບຊິວ່າໄດ້ຫັ້ນເນາະ. ເປັນຈັ່ງໃດເສືອຫຍ້າມັນເຮົາ ແລ້ວແຫຼະ? ຂໍໃຫ້ ມື້ວານນີ້ແດດເຮັດຂ້ອຍເກືອບເປັນລົມ. ໂອ້ຍ ມັນຮ້ອນເດ້. ຮ້ອນແຮງ. ເຂົາກໍໃຫ້ເຮັດຢ້ານລົມ. ລົມໄຟແຮງຢູ່ຫັ້ນ ເບິ່ງ ເຫຼືອມມາກ ໆ. ມັນແດດຮ້ອນແຮງເນາະ. ຕ້ອງ ຄັນວ່າເຮັດກໍຕ້ອງເຮັດໄດ້ແຕ່ເຊົ້າເນາະ ເຮັດວຽກ. ເຮັດແຕ່ເຊົ້າເລີຍ. ອາບນ້ຳປ່ຽນຖົງເສື້ອນີ້ລົງປະ. ແມ່ນ. ກິນເຂົ້າ. ກິນ ກິນ ກິນເນາະ. ເອົາ ພໍດີແລ້ວ ຈະເພີ່ມເຕີມເລີຍ ດຽວແຈ້ງນຳອີກເນາະ. ທາງພໍ່ກັບແມ່ທາງນ້ອງມາຍເພິ່ນ ໂອ້ຍ ລູກຍັງນັ້ນຢູ່ວ່າຊັ້ນ ພີ່ນ້ອງເອີຍເນາະ ໃຫ້ທາງເພິ່ນໃຫຍ່ອີກຈັກໜ້ອຍກ່ອນວ່າຊັ້ນ. ກິນເຂົ້າ. ນີ້ແຫຼະ ສະບາດນີ້ເຮົາເຮັດແນວໃດເນາະ ມີແຕ່ ເຮັດຫຍັງ? ເຖົ້າຂ້າງໂຄກເນາະ. ເຖົ້າຂ້າງໂຄກ. ເຮົາເຮັດໄດ້ຊະເນາະ ບໍ່ໄດ້ເມຍກໍເຖົ້າຂ້າງໂຄກແລ້ວວ່າ. ເອົາ ພໍດີແລ້ວ ດຽວອັນນີ້ກ່ອນ ເຊິ່ງເອົາຊື້ອັນນີ້ມາຝາກໃຫ້ນ້ອງເພິ່ນ ຊື້ໄຂ່ກັບໝີ່. ໂອ້ ໄມ້ລາວນີ້ເນາະ ໄວ້ຢູ່ນີ້ ຢູ່ນີ້. ເອົາໄວ້ຕົ້ມໃສ່ຕູ້ເຢັນເນາະ ພີ່ນ້ອງເອີຍ. ໂອ້ ຮ້ອນແຮງ. ເອົາ ກິນເຂົ້າ ນີ້ແຫຼະ ໝີ່ກັບໄຂ່ ແຕ່ວ່ານ້ຳມັນບໍ່ມີຊ້ຳ. ເອົາລະ ຫາເອົານ້ຳມັນເດີ. ໂດຍ. ເອົາໃສ່ຕູ້ເຢັນນັ້ນແຫຼະ ແຊ່ໄວ້ ໄວ້ຕົ້ມ. ໃຊ່ ອັນພໍ່ເຈົ້າຍັງບໍ່ໄດ້ມາບໍ່ຊະ? ໂດຍ ລາວໄປຢາມແຮ້ວ ໄປຢາມແຮ້ວ. ຄືວ່າຄຸ້ນໆ ລະ ລາວແວ່ຫັ້ນບໍ່ຈັກ ຄືເຫັນລາວແບກອ່ອງຖົງໃຫຍ່ຊ້ຳ ເຈົ້າວ່າລາວໄດ້ພານບໍ່ຈັກ. ບໍ່ ລາວຍັງບໍ່ໄດ້ເມືອ ວ່າລາວເມືອຊ່ວງແລງກໍເຂົາເຮັດແຮ້ວ. ເຫັນລາວຍ່າງແວ່ເຂົ້າຫັ້ນກິນ ຄືພໍ່ເຈົ້າຢູ່ໃດ໋ ອັນຂ້າກິນນີ້ ເຈົ້າວ່າແມ່ນບໍ່ຈັກ. ມັນພໍ່ເລື່ອນນີ້ບໍ່ຈັກ ມາແຕ່ຂີ່ລົດນີ້ ຄ້າຍກັນບໍ່? ອາດຊິແມ່ນຊະເນາະ. ເອົາໄໝ ກິນເຂົ້າ ກິນ ກິນ ກິນ. ເອົາ ກິນເຂົ້າ ແຊບໆ. ໂອ້ຍເນາະ ເອົາ ໃຫ້ຢູ່ພີ່ນ້ອງ ກິນເຂົ້າກິນນ້ຳແຊບກະຕຸ້ຍພີ ມີເຫື່ອມີແຮງ. ມາ ຊ່ວງແລງພຸ້ນລະຈັ່ງໄປເຮັດວຽກບາດນີ້ເນາະ. ໂດຍ. ໝາກມ່ວງຫັ້ນເບິດແລ້ວບໍ່ສອນ? ມັນໃຊ່ ໝາກມ່ວງອັນທີ່ເຮົາໄປເບິ່ງຕອນນັ້ນ ໝາກມ່ວງກະສໍນະ ມັນຮ່ວງເບິດແລ້ວບໍ່? ຍັງຮ່ວງເບິດແລ້ວ ຮ່ວງເບິດແລ້ວເນາະ. ໂອ້ຍເນາະ ແຊບເດ້ໝາກມ່ວງ ເອົາກິນຕະຫຼອດ. ກິນ ກິນ ກິນ. ຜັກນີ້ເອົາມາແຕ່ໃສເກາະ? ນັ້ນເດ້ ຢູ່ຮົ້ວເຮົານີ້. ອໍ ຜັກຈະປູກຫັ້ນບໍ່? ຜັກອັນປູກຕະກີ້ຫັ້ນບໍ່? ໂດຍ. ໂອ້ ມັນກໍຍັງຂຶ້ນຢູ່ເນາະ. ມັນໝົດລະ. ໂອ້ ປູກໃໝ່ ປູກໃໝ່ເດີບັດນີ້ເດີ. ປູກໃໝ່ ປູກໃໝ່. ຊື້ໃນຖົງລະ 4000 5000 ແລ້ວມາປູກພໍໄດ້ກິນ. ເອົາແລ້ວເນາະ ດຽວໃຫ້ນ້ອງເພິ່ນກິນເຂົ້າກິນນ້ຳ ພີ່ນ້ອງ ບໍ່ຊັ້ນກໍຊິ ໂດຍ ສະບາຍດີເດີ ໄປວຽກຕໍ່ອີກກ່ອນ. ໂດຍ. ເອົາ ແຊບໆ ແຊບໆ ເນາະ ດຽວຈັ່ງຊິມາຢ້ຽມຢາມຖາມຂ່າວໃໝ່. ເລື່ອງລາວມື້ວານນີ້ກະ ໂອ້ຍເນາະ ມື້ວານນີ້ທັງພີ່ນ້ອງເຫັນດີນຳຫຼາຍພີ່ນ້ອງ ແຕ່ວ່າກະ ໂອ້ຍເນາະ ກິນເຂົ້າໃຫ້ອີ່ມກ່ອນ ເວົ້າຫຍັງກໍໄດ້ ບໍ່ຢາກເວົ້າໃຫ້ທາງພີ່ນ້ອງເພິ່ນຟັງໃດ໋. ເອົາບໍ່ເອົາກໍແລ້ວແຕ່ຊຸມເຈົ້າໄດ໋ນີ້ນະ ມັນແລ້ວແຕ່ເດີ ແຕ່ວ່າອ້າຍຢາກເລົ່າໃຫ້ຟັງ ເພາະວ່າເພິ່ນເຫັນດີນຳຫັ້ນນະ. ນຈັ່ງໃດຊະ ມັນເປັນໄປບໍ່ໄດ້ກໍຄືບໍ່ໄດ້ເນາະ ຄາດມັນຊິໄດ້ກໍບິນມາຄືນົກເຈົ້າ ຄືເພິ່ນເວົ້າແລ້ວ ບໍ່ໄດ້ຮູ້ຫຍັງກໍໄດ້. ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງ ແລ້ວແຕ່ບຸນວາສະໜາທາງນ້ອງເພິ່ນເນາະ ທັງສອງເນາະ. ເອົາ ໂອເຄເນາະ ເດີນທາງໄປວຽກຕໍ່ກ່ອນເນາະ ດາເດີ ດຽວຈັ່ງມາຢ້ຽມຢາມໃໝ່ເນາະ ກິນເຂົ້າແຊບໆຕໍ່ອີກ. ໂອ້ ພວກພີ່ນ້ອງເອີຍ ໂຄດອີ່ຫຼີນີ້ເນາະ. ເອົາເນາະ ລາກ່ອນເດີພີ່ນ້ອງເດີເນາະ ດຽວຈັ່ງຢ້ຽມຢາມຖາມຂ່າວນຳກັນໃໝ່ອີກເນາະພີ່ນ້ອງເນາະ.